ອັນນີ້ຕຽມເຂົ້າສານໃສ່ງານອີກ ເຫຼືອອີກນະ ຄັນບໍ່ພໍກໍເພາະກະວ່າ ເດ້ ຮອດເຮືອນເຮົາແລ້ວ ຮອດເຮືອນນະ ດຽວໄປສົ່ງບັດໃຫ້ແມ່ລູກອ່ອນເນາະ ຜູ້ທີສາມ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບສາວດາຄືເກົ່າ ມື້ນີ້ຕອນເຊົ້ານະທຸກຄົນ ໄປ ສາວດາຊິລຸກໄປຕະຫຼາດທຸກຄົນ ໄປຫາຊື້ແນວມາກິນເນາະ ຕະຫຼາດເຊົ້າຢູ່ບ້ານເຮົານະ ຕະຫຼາດເຊົ້າຢູ່ບ້ານເຮົາມັນຈະມີອາທິດລະເທື່ອທຸກຄົນ ໄປເບິ່ງວ່າເຂົາເຈົ້າຊິມາຂາຍອີ່ຫຍັງແດ່ເນາະ ເພາະວ່າເຮົາກໍບໍ່ໄດ້ໄປດົນແລ້ວເນາະ ບໍ່ໄດ້ໄປເປັນເດືອນຫຼາຍເດືອນ ໄປເລີຍທຸກຄົນ ເບິ່ງໝາກເກີບ ເບິ່ງໝາກລາຍ ບ່າວຮຽງກໍບໍ່ໄດ້ຂຶ້ນປ່າ ຍັງຫຍຸ້ງກັບຕຽມງານນະທຸກຄົນ ມື້ນີ້ໜາວອີ່ຫຼີທຸກຄົນເອີຍ ມື້ນີ້ໜາວ ໄປເບິ່ງຕະຫຼາດວ່າເຮົາຊິໄດ້ຫຍັງມາກິນເນາະທຸກຄົນ ສາວດາຮອດຕະຫຼາດນັ້ນແລ້ວທຸກຄົນ ໄປເບິ່ງນຳກັນນີ້ ມີຫຍັງແດ່ຂາຍ 7 ປີ ປະ ເອົາ ໂອ້ ບັກຖົ່ວ ໂລ ປ້າມາຂາຍບັກຖົ່ວ ເອີ ຂາຍບັກຖົ່ວ ຜັກ ຍັງມີຢູ່ເດ້ປ້າ ຜັກບົວ ໂຕລະ 80 ໂຕລະ 70 ນີ້ບໍ່? ຊີ້ນໝູໂລເທົ່າໃດ? 80 90 85 ກໍມີ ເອົາໃຫ້ແດ່ໂລໜຶ່ງ ຊື້ຊີ້ນໝູເມືອຂົ້ວກ່ອນ ນີ້ໄດ້ລະ 100,000 ຂອບໃຈ 90 ບັດຂາຍຄົນ ໄກ່ບ້ານເຮົາບໍ່? ໄກ່ບ້ານເຮົາສົດໆ ເຈົ້າ ສຸກແລ້ວບໍ່ນີ້ລະບ່າວໂຕນີ້? ຮະ? ນີ້ຊຸມນີ້ສຸກແລ້ວບໍ່ນີ້? ອັນນີ້ 10,000 ກີບ 10,000 ກີບ ບໍ່ແພງ ສຸກແລ້ວບໍ່? ເອົາ ຊື້ປີກໄກ່ຊ່ອຍບ່າວກ່ອນ ໂຕນີ້ບໍ່? ເອີ ສຸກແລ້ວບໍ່? 15,000 ຈ້າ ໂຕນ້ອຍນີ້ 10 ປີ້ງໄກ່ໃຫ້ນ້ອງໄຂ່ມຸກກ່ອນ ເອົາໄປເຮັດຮີດຂາຍຢູ່ນາປົງ ທີ່ປະແຊນນະ ກໍຍັງຊິກິນ ແມ່ນຫັ້ນແຫຼະ ມັນແພງເນາະ ໂອ້ໂຫ ວ່າຊັ້ນ ຢາໂຕໃດ ໂຕນີ້ບໍ່? ທະເລ ເອົາອັນດຽວຫັ້ນແຫຼະ ເອີ ໂຕນີ້ສອງກ່ອງ 50 ເປັນເລີຍເປັນພວງ ທາງໃນມັນ ເອີ ຕີນບໍ່? ເມືອກ່ອນນ້ອງໄຂ່ມຸກກ່ອນທຸກຄົນນີ້ ສອງກ່ອງ 50 ເອີ ຕະຫຼາດນີ້ກໍບໍ່ມີຫຍັງຫຼາຍເນາະທຸກຄົນ ດາດ້າຊື້ຊີ້ນໝູເມືອຂົ້ວໃສ່ຜັກເອົາເນາະ ງ່າຍໆ ໄປເມືອທຸກຄົນ ນີ້ກະຕ່ານ້ອຍໆ ສາວດາໃສ່ກໍພໍດີເລີຍ ເອົາ ເມືອ ເອົາຊີ້ນ ເມືອທຸກຄົນ ບາດນີ້ມາຫາເຮັດຢູ່ເຮັດກິນເນາະ ສາວດາກໍ ນີ້ ບໍ່ໄດ້ຫຍັງດອກ ໂອ້ ຜູ້ສາວຫາກໍໄປພຸ້ນ ໄປໄວເດີ ເຂົາເອົາເບິດແລ້ວ ສະໂພ ຜູ້ສາວປະຈຳບ້ານໂພນສູງ ສາວດາເຂົ້າມາທາງໜ້າວັດທຸກຄົນ ຕາເວັນກຳລັງຂຶ້ນ ນີ້ເປັນກາງບ້ານສາວດາເນາະ ໃນໝູ່ບ້ານນະ ໃນໝູ່ບ້ານສາວດາ ນີ້ໜ້າວັດຈະຢູ່ນີ້. ຫຼັງຈາກທີ່ສາວດາມາຮອດເຮືອນກໍຊິຊອຍຊີ້ນໝູຂົ້ວເລີຍນະທຸກຄົນ ນີ້ອາຫານເຊົ້າມື້ນີ້ເນາະ ມີຜັກ ຕີມໂລດ. ລ້າງຜັກກ່ອນ. ໄປເບິ່ງ ພານເຜິ້ງມາມື້ນີ້ ສາວດາກຳລັງເຮັດກິນ ມາເບິ່ງ ເບິ່ງໄດ້ອີ່ຫຍັງ ໂອ້ ໄດ້ລູກເຜິ້ງມາຂາຍພີ່ນ້ອງ ເມຍພານເຜິ້ງກໍໄດ້ເຜິ້ງມາຂາຍເດີ ເພິ່ນມາກັບຜົວເພິ່ນນີ້. ຖົງເທົ່າໃດລະ? ຫ້າງໄປຂຶ້ນເທິງຮະ. ຮະ? ສອງ ສອງ ສອງຫ້າງເນາະ. ເອົາມາຂາຍເນາະ ເພິ່ນມາກັບເມຍເພິ່ນນີ້. ຂົ້ວລູກເຜິ້ງກ່ອນນີ້ ພານເຜິ້ງເອົາມາໃຫ້ນີ້ ເອົາມາ ແມ່ຊິຂົ້ວມາ. ນີ້ ຫຼັງຈາກທີ່ເຮົາຂົ້ວໝູແລ້ວ ເຮົາກໍຊິມາຂົ້ວລູກເຜິ້ງຕໍ່ລະທຸກຄົນ. ພານເຜິ້ງກັບເມຍເພິ່ນເອົາມາໃຫ້ມື້ນີ້ເນາະ. ຮຽບຮ້ອຍເນາະທຸກຄົນ ເມນູຂົ້ວຊີ້ນໝູ ແລ້ວກໍອູລູກເຜິ້ງນີ້ນະ. ນີ້ ຮ້ອນໆເລີຍເນາະ. ໄປ ມາກິນເຂົ້າ ກິນເຂົ້າ ກິນເຂົ້າ. ມາ ມາ. ເອົາ ໂອ້ ພານເຜິ້ງກະ ຜົມກະຍາວ ບໍ່ມີຕັດເນາະ. ມາກິນເຂົ້າເຊົ້ານຳມື້ນີ້ ກັບລູກກັບເມຍເພິ່ນນີ້. ເຂົາເອີ້ນພໍ່ພານເຜິ້ງ ເອົາພໍ່ເຜິ້ງ ໃຊ້ກິນນີ້ອ່ອນເດ້ ກິນ ກິນເຂົ້າເຊົ້າອີ່ມແລ້ວຮຽບຮ້ອຍ ກະຊິຂົນເຄື່ອງຂົນຂອງເຂົ້າເມືອເຮືອນເນາະ ເມືອໃນບ້ານ ເພາະວ່າຊິຕຽມຈັດງານບ່າວຮຽງເນາະ. ເອົາເຄື່ອງໃຊ້ທີ່ຈຳເປັນເມືອເຮືອນອີກເນາະ. ນ້ຳກ້ອນນີ້ເຮົາກໍຈຳເປັນຊິໄດ້ໃຊ້ ເຮົາກໍຊິຂົນເມືອເຮືອນເຮົາເດີທຸກຄົນນີ້ເນາະ. ຖັງນີ້ຊິເອົາເມືອໝາເຂົ້າສານພຸ້ນ ກະສອບບັກໃຫຍ່ ໄປ ຂົນເຄື່ອງເມືອເຮືອນທຸກຄົນເອີຍ. ເຫັນມັນເລັ່ງເຂົ້າມາແລ້ວ ມັນໃກ້ແລ້ວເດ້ ງານນີ້ເຮັດຫຍັງນຳກໍບໍ່ທັນເນາະ. ຕຽມໄວ້ກ່ອນເນາະ. ໄປ ຂົນເຄື່ອງເມືອເຮືອນທຸກຄົນເອີຍ. ເຫັນມັນເລັ່ງເຂົ້າມາແລ້ວ ມັນໃກ້ແລ້ວເດ້ ງານນີ້ເຮັດຫຍັງນຳກໍບໍ່ທັນເນາະ. ຕຽມໄວ້ກ່ອນເນາະ. ຍັງພ້ອມເພັມຫັ້ນເດ້ ເອົາຂາ ນີ້ຈະເປັນເຂົ້າສານທຸກຄົນ. ນີ້ເຮົາຊິ ບ່າວຮຽງໄປສີວານນີ້ ກຽມໃສ່ງານຢ່າງດຽວເລີຍເນາະ. ເຂົ້າສານພໍບໍ່ ຊ່ຳນີ້ຊິໃສ່ງານນີ້ ພໍແລ້ວເນາະ. ເຫຼືອ ເຫຼືອອີກເນາະ. ອັນນີ້ຕຽມເຂົ້າສານໃສ່ງານນີ້ ເຫຼືອອີກເນາະ. ຄັນບໍ່ພໍກໍພໍ ກະວ່າພໍເນາະ ມັນຫຼາຍຢູ່. ຂຶ້ນໄປຂົນເອົາອີກ. ເຕັມບໍ່ລົດ? ພົມຫັ້ນເດ້ ຍັງໝ່ອງໃສ່ພົມ ເຕັມລົດພີ່ນ້ອງເອີຍ. ຖ້ວຍບ່ວງຂວງຊ້າງຊິເອົາເມືອນະ ເພາະວ່າເຄື່ອງໃຊ້ຈຳເປັນເນາະ. ນີ້ ເອົາເຄື່ອງເຂົ້າເມືອເຮືອນທຸກຄົນ ໃຫ້ບ່າວຮຽງເປັນຄົນຂັບລົດມື້ນີ້. ໂຊດາກໍບໍ່ທັນໄດ້ອາບນ້ຳເນາະ ຂົນເຄື່ອງລົງຮຽບຮ້ອຍ ໂຊດາຈັ່ງຊິອາບນ້ຳທຸກຄົນເອີຍ. ໄປຕໍ່ເລື້ອຍໆ ບໍ່ອຶດແຕ່ວຽກຊິເຮັດເນາະ. ທາງເຂົ້າເຮືອນໂຊດາກໍຈະຢູ່ຫຼັງວັດເລີຍນະທຸກຄົນ. ນີ້ ນີ້ກໍຈະເປັນວັດເນາະ ມີທາດ ມີເຈດີ ກະດູກເຂົາເຈົ້າ ເພາະວ່າເຮືອນໂຊດາຢູ່ຕິດວັດ ຫຼັງວັດເນາະ. ທາງເຂົ້າເຮືອນກໍຊິແຄບແດ່ຈັກໜ້ອຍເນາະ. ນີ້ ຮອດເຮືອນເຮົາແລ້ວ. ນີ້ຈະເປັນເຮືອນໂຊດາຢູ່ນີ້ ເດີ່ນບ້ານກໍຊິກວ້າງຢູ່ທຸກຄົນເອີຍ. ນີ້ ນີ້ ຮອດເຮືອນນະ ຍັງຈະຂົນເຂົ້າມາໄວ້ໃນບ້ານ. ປີກນີ້ໃຊ້ປີກນະ ໃນໂລກເຂົ້າມາບໍ່ລະ? ຈັກບໍ່ເພິ່ນ ກັນວ່າ ເຂົ້າກໍເອົາໄວ້ຢູ່ແຈນີ້ ເອົາໄວ້ແຈນີ້ເລີຍທຸກຄົນ ເຂົ້ານະ ຄົນແລ້ວຮຽບຮ້ອຍ ນີ້ ຮຽບຮ້ອຍບໍ່? ເບິດແລ້ວ ແລ້ວແຫຼະນະ. ແຕ່ຢູ່ທາງນີ້ຈະເປັນເຮືອນຄົວ ມັນກໍບໍ່ໃຫຍ່ປານໃດດອກ ໂຕຄົນເຮືອນຄົວເນາະ. ຫຼັງຈາກທີ່ຊາວດາຂົນເຄື່ອງເຂົ້າເມືອເຮືອນແລ້ວຮຽບຮ້ອຍ ອາບນ້ຳແລ້ວ ຊາວດາກໍຈະອອກມາເຮັດວຽກຕໍ່ເລີຍນະທຸກຄົນ ໄປຢາຍບັດເຊີນເນາະ ບັດເຊີນງານຂອງບ່າວຮຽງ ຢາຍກາດຫັ້ນລະທຸກຄົນນີ້. ເພາະວ່າເຮົາບໍ່ມີເວລາແລ້ວເດ້ເນາະ ມັນໃກ້ເຂົ້າມາແລ້ວເດ້ ສາວດາພາກັນໄປຢາຍບັດເລີຍເນາະ. ມື້ນີ້ກໍຖືວ່າວຽກກໍຫຼາຍເຕີບເນາະ. ຕອນນີ້ກຳລັງອອກໄປເລາະຢາຍບັດເຊີນທຸກຄົນເດີ ຢາຍກາດເຊີນງານບ່າວຮຽງ ແຕ່ເພິ່ນເປັນຄົນຂັບລົດມື້ນີ້ ຮຽງໄປສົ່ງບັດໃຫ້ແມ່ລູກອ່ອນເນາະ ຜູ້ທີສາມບໍ່ນີ້. 10 ເດືອນແລ້ວເດ້ ບໍ່ຮູ້ ປີໜຶ່ງແລ້ວ. ຂອບໃຈຫຼາຍໆ. ໝູ່ນີ້ບໍ່ໄດ້ພໍ້ກັນຫຼາຍປີລະ ເປັນປີສອງປີບໍ່ໄດ້ມາຫຼິ້ນເດ້. ບໍ່ໄດ້ຈັກເລີຍ ແມ່ນຈັກ ຄິດວ່າຢູ່ໃນບ້ານບໍ່? ແຕ່ກີ້ກໍຢູ່ໄດ້ເນາະ. ແຕ່ກີ້ຢູ່ໃນ ດຽວຢູ່ເຮືອນຢູ່ໃນກໍບໍ່ມີຄົນຢູ່. ເລາະໄປຕໍ່ອີກທຸກຄົນ ສາວດາກັບບ່າວຮຽງໄປເລື້ອຍໆ ມື້ນີ້ ຈັກຊິໄປສຸດຢູ່ໃສເນາະ ເພາະວ່າເລາະສົ່ງກາດນະ. ນີ້ໄປຕໍ່ ຕອນນີ້ກໍມາແວ່ຮ້ານດອກໄມ້ນະທຸກຄົນ ຮ້ານດອກໄມ້ກອງບັດເຊີນນະ ຊິມາຖາມເພິ່ນ. ເລາະໄປເລາະມາ ເຂົ້າຮອດຕະຫຼາດເມືອງພົງຄືເກົ່າທຸກຄົນເອີຍ. ຕອນນີ້ກໍຫິວເຂົ້ານະທຸກຄົນ ຊິຫາກິນເຂົ້າທ່ຽງກ່ອນເນາະ ເພາະວ່າເຮົາກໍຍັງວຽກຫຼາຍ ຍັງຊິໄປຕໍ່ອີກເນາະ ຍັງຊິຫາກິນເຂົ້າກ່ອນ. ຮ້ານເຂົ້າໃນນີ້ຈັກເປີດຈັກບໍ່. ສາວດາສັ່ງຜັດກະເພົາເພິ່ນນີ້ ນັ່ງຖ້າກິນເຂົ້າກ່ອນ. ເຂົ້າມາກິນເຂົ້າຢູ່ໃນກາງຕະຫຼາດເລີຍນີ້ທຸກຄົນເອີຍ. ນີ້ ເຮົາພ້ອມກິນແລ້ວທຸກຄົນນີ້. ສາວດາກິນເຂົ້າຕາມສັ່ງ ບ່າວຮຽງກິນເຝີ ເຝີລາວນະ. ມາເດີທຸກຄົນ ແຊບໄດ໋ ເນາະ. ນີ້ ນົວດີ ລູກຄ້າລາວກໍຫຼາຍໆເນາະ. ກິນເຂົ້າກ່ອນທຸກຄົນ ຊິມີແຮງໄປຕໍ່ເນາະ. ຕົ້ມມາເຊີນກໍໄດ້ລະ. ເບິດແລ້ວບໍ່ ບາດເພິ່ນຊິໄປ ທາງເມືອງພຸ້ນນະ ເມືອງເອີ້ນນະ ເພິ່ນດ່ານ ບ້ານເອີຍກົງ ໄອ້ຊິງ ແຂວງທາງດຳ ເຂົ້າທາງແບງພຸ້ນແຫຼະ. ເຂົາກໍຈະບ້ານທ່ານຄື ກະຍັງ ເຂົ້າມາເນາະ. ເຮົາກໍຍັງທ່ຽວຢູ່. ເຮົາກໍຍັງທ່ຽວຢູ່. ສາວດາກິນເຂົ້າອີ່ມແລ້ວກັບບ່າວຮຽງກໍຊິມາເລາະເບິ່ງເສື້ອໃຫ້ແມ່ເນາະ ເພາະວ່າແມ່ໃຫ້ຊື້ເສື້ອມາໃຫ້. ຈັກຊິໄດ້ແບບໃດນະທຸກຄົນ ແມ່ລາວໃຫ້ຊື້ໃຫ້ ເບິ່ງໄປກ່ອນ ຜູ້ທາງໃນທາງຫຍັງ ເອົາແບບໃດ ຫາເລາະເບິ່ງກ່ອນ. ຊື້ເສື້ອໃຫ້ແມ່ແລ້ວລະ. ໄດ້ເສື້ອແລ້ວເນາະ ນີ້ ສອງໂຕໃຫ້ປ້າໂຕໜຶ່ງປະ ງາມເລີຍ. ມື້ນີ້ວັນສິນ ສາວດາຊື້ຂັນໝາກເບັນໄປໃຫ້ພໍ່ລາວໄຫວ້ຫີນ ໄປ ຈົ້າທີ່ເນາະ ໄຫວ້ສິ່ງສັກສິດໃນບ້ານເຮົາ. ນີ້ ສາວດາຊິຊື້ໄປເລີຍ. ດີ ເທົ່າໃດເອື້ອຍ? ໄຟຟ້າດອກຈັກ. ເອົາ ໄປເບິ່ງ ໄປສົ່ງບັດມາທີ່ເຮືອນພານກະປູ. ໃຜຢູ່ ເມຍລາວຕິນະ? ນີ້ ແຟນ ມາແວ່ເຮືອນໄອ້ພານສະບາຍກັບສາວອອມນີ້ ເອົາກາດມາໃຫ້ເພິ່ນນະ. ຈັກໜ້ອຍໃຫຍ່ກໍເດີນປ່ານຳພໍ່ເດ້ນີ້ ຄືພໍ່ນີ້ ຫືວ່າ ໂອ້ຍ ຊົງຜົມກໍອັນດຽວກັນນີ້. ໃຫຍ່ຂຶ້ນໂຕເຮັດຈັ່ງຊີ້ເດີ ເຮັດຄືພໍ່ໂຕສະໄໝ ອອມກໍມາເຫັນຕົວຈິງກໍງາມກວ່າໃນກ້ອງເດ້ທຸກຄົນນີ້. ໂອ້ຍ ສະບາຍດີ ສະບາຍດີ. ເມຍອ້າຍສະບາຍນີ້ ຫຼືວ່າພານກະປູຫັ້ນແຫຼະເນາະ ມາແວ່ເຮືອນເພິ່ນມື້ນີ້ ຊວນຂຶ້ນປ່າເນາະ ດອງແລ້ວນີ້ ພາກັນໄປເນາະ ຫຼັງດອງຈະໄປນຳກັນ. ຊ່ຳຊິເດີນປ່າ. ເປັນເວລາຊິແລງໆແລ້ວນະທຸກຄົນເນາະ ໄປແວ່ເຮືອນພານກະປູ ມື້ກີ້ກໍມີແຕ່ພັນລະຍາເພິ່ນຢູ່ນະ ເອົາກາດໄປໃຫ້ເພິ່ນ. ຕອນນີ້ສາວດາກັບບ່າວຮຽງກໍຊິເດີນທາງກັບບ້ານເນາະ ເພາະວ່າບ້ານນີ້ເຮົາກໍຍ້າຍແລ້ວໄປສ່ວນໜຶ່ງແລ້ວເນາະ ແຕ່ວ່າຍັງອີກ ມື້ອື່ນຊິໄປໃໝ່ທຸກຄົນເອີຍ ບໍ່ທັນເບິດ ແຕ່ວ່າມື້ນີ້ເຮົາຊິເຂົ້າບ້ານກ່ອນເນາະ ມື້ນີ້. ຕອນນີ້ກໍຮອດຖຽງເປັນທີ່ຮຽບຮ້ອຍແລ້ວນະທຸກຄົນ ມາກັບບ່າວຮຽງຮຽບຮ້ອຍ ເມື່ອຍໄປເບິດມື້ເລີຍທຸກຄົນ ມື້ນີ້ຈົນຕອກໂປ່ງເລີຍເນາະ ຄ່ຳປັບມາມື້ນີ້ ຈົນຕອກໂປ່ງນະ. ຊື້ເສື້ອໃຫ້ແລ້ວມາໃສ່ເບິ່ງ ບັດນີ້ງາມບໍ່? ງາມຢູ່. ທັນໄດ້ໃສ່ສິ້ນເນາະ. ແບບຄືກັນໝົດເລີຍ. ສີດຽວ. ນີ້ກໍຍັງຢາກຂັບຂ້ອຍນະ. ສາມ ສີ່ ງາມເລີຍແມ່ໃຫຍ່. ຫັ້ນເດ ກໍງາມແຫຼະເນາະ. ງາມເລີຍ. ພຸ່ງອອກ ງາມ. ຍັງບໍ່ແລ້ວ ໄປຕໍ່ອີກນະທຸກຄົນເນາະ. ສຳລັບຄລິບວິດີໂອນີ້ກໍສາວດາຊິຈົບໄວ້ພຽງສ່ຳນີ້ກ່ອນນະທຸກຄົນ. ພົບກັບສາວດາໃໝ່ຄລິບວິດີໂອໜ້າເນາະ EP ໜ້າ ຕິດຕາມຕໍ່ໄປວ່າຊິເປັນຈັ່ງໃດນະ. ຕຽມງານຕຽມການບ່າວຮຽງນີ້ແຫຼະ ຍັງບໍ່ແລ້ວງ່າຍທຸກຄົນເອີຍ ຍັງຫຼາຍສິ່ງຫຼາຍຢ່າງເນາະ. ພົບພໍ້ກັບສາວດາໃໝ່ຄລິບວິດີໂອໜ້າເດີທຸກຄົນ.